ໂອ້ ນີ້ແມ່ນວ່າຊິໄດ້ເຂົ້າຫຼາຍເນາະ. ໂອ້ ບັດເຮືອນ ບາງທີກໍສອງຄົນ ສາມຄົນ ບາງທີກໍເກົ້າຄົນ 10 ຄົນເນາະ. ເອີ ມັນເລີຍມີກຸ່ມກິນແມ່ນບໍ່? ບໍ່ ໂອ້ ມີກຸ່ມກິນພໍ່ແມ່ພີ່ນ້ອງ. ຜູ້ໜຶ່ງກໍມີລູກສາວ ມີລູກຊາຍ ຢູ່ເຮືອນຢູ່ຊານນະ ແຕ່ລະຄອບຄົວວ່າຊັ້ນຊິ. ຄືຄອບຄົວແມ່ໃຫຍ່ນີ້ກະ ແມ່ປ້ານີ້ທີ່ເຮົາໄດ້ຂຶ້ນໄປທຳອິດນີ້ ເພິ່ນກະມີລູກຫຼານລວມທັງເພິ່ນນຳແຫຼະ ກະພໍດີ 10 ຄົນບໍ່ ຄືວ່າ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ແລະທ່ານຜູ້ຊົມທຸກທ່ານເນາະ. ມື້ນີ້ບ່າວບາງຈະພາຍ່າງເລາະຊົມໝູ່ບ້ານ ໝູ່ບ້ານແຫ່ງນີ້ກະຈະຢູ່ກາງປ່າຄືເກົ່າເນາະ ກາງປ່າຄືເກົ່າ. ມື້ນີ້ເຮົາກະໄດ້ມາ ແລ້ວກະຊິໄປຖ່າຍບັນຍາກາດໃຫ້ໄດ້ເຫັນໄດ້ຊົມນຳກັນ ເພາະວ່າໃນຄ້ອຍຄ່ຳລົງແລງນີ້ເພິ່ນກະຈະເຮັດຢູ່ເຮັດກິນ ແລ້ວກະໝູ່ບ້ານແຫ່ງນີ້ສະຫງົບແຮງ ຢູ່ກາງປ່າເນາະ. ເພື່ອຮັບຊົມແລ້ວກະຢ່າລືມກົດໄລກົດແຊ ແລະກະເປັນກຳລັງໃຈໃຫ້ບ່າວບາງ ໃນການຮັບຊົມວິດີໂອເນາະ ແລະກະຄອມເມັນມາໄດ້ເປັນແນວເລີຍເນາະ. ດຽວເຮົາໄປຕິດຕາມຮັບຊົມເບິ່ງວິດີໂອນຳກັນ. ປາຕິໂທ ພີ່ ໝູ່ບ້ານເພິ່ນ ເຮືອນຫຼັງນີ້ຖືວ່າຢູ່ໄກໝູ່ເນາະ ໄກອອກມາຈາກທາງໃນພຸ້ນເນາະ ພໍ່ແມ່ພີ່ນ້ອງ. ໂອ້ ສະບາຍດີ ສະບາຍດີ ມີຄົນຢູ່ບໍ່? ໂອ້ ມີຄົນຢູ່ຢູ່ເດີ ພຸ້ນຢູ່ໃນພຸ້ນໄດ໋. ໂອ້ ພໍ່ແມ່ພີ່ນ້ອງ ເພິ່ນກໍຢູ່ເທິງພຸ້ນເນາະ. ໂອ້ ເພິ່ນຢູ່ເທິງເຮືອນ ພໍ່ແມ່ພີ່ນ້ອງ. ນີ້ ມັນກັດບໍ່ນີ້? ມີກັດແຕ່ວ່າ ອໍ ເພິ່ນຊິມີກັດດອກ ພໍ່ແມ່ພີ່ນ້ອງ. ເພິ່ນກະຢູ່ເຮືອນຢູ່ຊານເນາະ. ອໍ ນີ້ ຢູ່ທາງຂ້າງນອກພີ້ແຫຼະ ແຕ່ວ່າໝູ່ບ້ານເພິ່ນຈະຈຸ້ມກັນຢູ່ຫົກຫຼັງຄາເຮືອນເນາະ. ເອີ ນີ້ ເພິ່ນກະຊິຢູ່ແບບນີ້. ເອີ ຢູ່ ມີເປັນເພິ່ນເລີ່ມມື້ໜ້າຊິມາຍ່າງມາຫຼິ້ນນຳເມີ ຈະຢູ່ຫົກຫຼັງຄາເຮືອນ ພໍ່ແມ່ພີ່ນ້ອງ. ເພິ່ນກະມີຮົ້ວມີສວນງົວຄວາຍ ໂອ້ຍ ແບບສວຍງາມແບບທຳມະຊາດບ້ານເຮົານັ້ນແຫຼະ ພໍ່ແມ່ພີ່ນ້ອງ. ຜູ້ທີ່ເຄີຍດຳລົງຊີວິດແບບນີ້ນະ. ໄປ ດຽວເປັນແນວເລີກະຍ່າງຂຶ້ນໄປເບິ່ງບັນຍາກາດຢູ່ທາງຂ້າງນັ້ນ ກະຄືເຂົາຜູ້ເຖົ້າຜູ້ແກ່ເພິ່ນກະຊິຍ່າງມາຫຼິ້ນເນາະ ຍ່າງມາຫຼິ້ນມານີ້ແຫຼະ. ໄປ ແລ້ວກະເຮືອນຫຼັງນີ້ກະຫຼັງໜຶ່ງເນາະ ກະຄືເຮືອນເອື້ອຍແຕບໍ່ ຄືວ່າເນາະ. ແລ້ວກະມີຢູ່ພຸ້ນອີກ ພຸ້ນ ຊົນພຸ້ນເດ້ ຊົນສຸດພຸ້ນນະ ຫຼັງໜຶ່ງອີກເນາະ. ໂອ້ ຍາມນີ້ນີ້ເພິ່ນຈະອັນນັ້ນໝາກກະບົກໄວ້ແລ້ວນີ້ຮະ ນີ້ໆ ເພິ່ນຈະເກັບໝາກກະບົກໄວ້ເນາະ. ເຫັນບໍ່ ໝາກກະບົກນີ້ ເພິ່ນຈະເກັບໄວ້. ໄປ ໝາກະເຫົ່າຫຶ່ນໆແລ້ວ ພໍ່ແມ່ພີ່ນ້ອງ. ໂອ້ ໄປຕັກນ້ຳຫາບນ້ຳບໍ່ນີ້? ໂອ້ ໄປຕັກນ້ຳຢູ່ຫ້ວຍບໍ່? ໂອ້ ຢູ່ນ້ຳສ້າງ. ໂອ້ ໄປຕັກນ້ຳຢູ່ນ້ຳສ້າງ ເພິ່ນມີນ້ຳສ້າງຢູ່ ພໍ່ແມ່ພີ່ນ້ອງ ກະຍັງຫາບຄືເກົ່າເດ້. ເພາະວ່າທາງນີ້ໄຟຟ້າກະບໍ່ມີເນາະ ໄຟຟ້າກະບໍ່ມີ. ໂອ້ ໄດ້ຫາບນ້ຳ. ນີ້ ໄປ ເພິ່ນໄປຫາບນ້ຳຫາບໃນແລ້ວ ພໍ່ແມ່ພີ່ນ້ອງ ຍາມຄ່ຳຍາມແລງເນາະ. ເຫັນບໍ່ ຄ່ຳມານີ້ມີໄດ້ໄຕ້ໄຟເດ້ ແຕ່ລະຫຼັງຄາເຮືອນນະ FC ທຸກຄົນ ບໍ່ໄດ້ໄຕ້ໄຟເລີຍເດ້. ງຽບສະຫງົບດີຂະໜາດເນາະ. ໂອ້ຍ ເຮືອນຊານບ້ານຊ່ອງກັນກະຄືເຮົາໄດ້ເຫັນເລີຍ ພໍ່ແມ່ພີ່ນ້ອງ. ແຕ່ວ່າສະອາດເນາະ ຄືບ້ານຕະລຸ່ມຕະລ່າງເພິ່ນນີ້ຈະປັດທຳຄວາມສະອາດແບບຈົນແປນເຕີດເນາະ. ພຸ້ນ ເຫັນບໍ່ ໝູ່ບ້ານຫຼັງໜຶ່ງກະຈະຢູ່ພຸ້ນ ພຸ້ນ ຢູ່ບັກໄກໆພຸ້ນນະ ພໍ່ແມ່ພີ່ນ້ອງເນາະ. ໂອ້ ນີ້ໆ ວົນໄປເວນມາກະຍ່າງມາຫາພໍ່ໃຫຍ່ນີ້ຄືເກົ່າ. ເອີ ໂອ້ ເລີ່ມແບບດັງຟືນດັງໄຟຂຶ້ນແລ້ວເນາະ ຄວັນຕົວໆແລ້ວ ພໍ່ແມ່ພີ່ນ້ອງ. ລາວຄັນເບັດບໍ່ ຫຼືຈັກຕອກມັດກ້າ? ຈະຕອກມັດເຂົ້າແລ້ວເນາະ ກ້າມັນກາຍຍາມນັ້ນເດ້. ອໍ ຕອກຕິດທຳມະດານີ້. ໂອ້ ເຫັນວ່າເອົາໄວ້ມັດເຂົ້າແລ້ວເນາະ. ເອີ ມັດເຂົ້ານີ້ແຫຼະ ມັດເຂົ້າ ເລີ່ມເຂົ້າກະເລີ່ມ ອອກແລ້ວແຫຼະ ພໍ່ແມ່ພີ່ນ້ອງເອີຍເນາະ ເລີ່ມອອກເລີ່ມໝານແລ້ວແຫຼະ ທາງນີ້ກໍໄດ້. ແຕ່ວ່າເພິ່ນວ່າຍັງອຶດເຂົ້າອຶດນ້ຳຢູ່ເດ້ທາງພີ້ນະ. ສາມ ສີ່ ຫ້າ ຫຼັງຄາເຮືອນເນາະ. ໂອ້ ນີ້ ເອົ້າ ດຽວນັ່ງເວົ້ານຳພໍ່ລຸງກ່ອນຄາວໜຶ່ງ. ໝູ່ບ້ານແຫ່ງນີ້ກໍສ້າງມາແຕ່ດົນເນາະ ພໍ່ໃຫຍ່ເນາະ. ເພິ່ນກະໄດ້ມາ ວ່າແລ້ວກະພາກັນມາຕັ້ງຖິ່ນຖານຢູ່ໄຮ່ຢູ່ນາເນາະ. ໝູ່ບ້ານແຫ່ງນີ້ກະ ແຕ່ລະຄອບຄົວນີ້ໄດ້ເຂົ້າຮອດ 100 ບໍ່? ບໍ່ດາ. ໂອ້ ມີຮອດຊ້ຳເນາະ. ບໍ່ດາ. 30 ຊອບ 30 ຊອບ 40 ຊອບ. ໂອ້ ບໍ່ໄດ້ ນີ້ແມ່ນວ່າຊິໄດ້ເຂົ້າຫຼາຍເນາະ. ໂອ້ ບັດເຮືອນ ບາງທີກໍສອງຄົນ ສາມຄົນ ບາງທີກໍເກົ້າຄົນ 10 ຄົນເນາະ. ເອີ. ມັນເລີຍມີກຸ້ມກິນແມ່ນບໍ່? ບໍ່. ໂອ້ ມີກຸ້ມກິນ ພໍ່ແມ່ພີ່ນ້ອງ. ຜູ້ໜຶ່ງກໍມີລູກສາວ ມີລູກຊາຍ ຢູ່ເຮືອນຢູ່ຊານນະ ແຕ່ລະຄອບຄົວວ່າຊັ້ນຊິ. ຄືຄອບຄົວແມ່ໃຫຍ່ນີ້ກະ ແມ່ປ້ານີ້ທີ່ເຮົາໄດ້ຂຶ້ນໄປທຳອິດນີ້ ເພິ່ນກະມີລູກຫຼານລວມທັງເພິ່ນນຳແຫຼະ ກະພໍດີ 10 ຄົນບໍ່ ຄືວ່າ 10 ຄົນ. ເພິ່ນກະເຂົ້ານ້ຳຊ້ຳປາກະອຶດຄືກັນ ໂຕນີ້ກະໄດ້ ແລ້ວກະຄອບຄົວໂຕເພິ່ນອີກ ສາມສີ່ຄອບຄົວ ພໍ່ແມ່ພີ່ນ້ອງເນາະ ທີ່ເຮົາໄດ້ເຫັນນຳກັນມື້ນີ້ນະ. ເຮົາກໍຢູ່ຈົນຄ່ຳຈົນມືດເດ້ ພໍ່ແມ່ພີ່ນ້ອງເອີຍເນາະ ກໍເລີຍມາໂອ້ມາລົມນຳພໍ່ລຸງນີ້ກ່ອນ ຫຼັງຈາກກ່ອນທີ່ເຮົາຈະກັບເມືອບ້ານເມືອຊ່ອງ ພໍ່ແມ່ພີ່ນ້ອງ. ກໍຊົມເບິ່ງບັນຍາກາດບ້ານເພິ່ນນີ້ກະ ໄຟຟ້ານີ້ຄືບໍ່ມີເລີຍ. ບໍ່ມີເລີຍ. ໂອ້ ອາໄສແຕ່ແສງແດດ. ຖ້າມີແສງແດດກໍຄືໄດ້ສາກໂທລະສັບ ໄດ້ໄຕ້ໄຟເນາະ. ຖ້າຝົນຕົກເບິດມື້ເດ ໃຊ້ໄດ້ບໍ່? ແລ້ວແລ້ວ. ໃຊ້ບໍ່ໄດ້ເລີຍ. ບໍ່ໄດ້ເລີຍ. ໂອ້ ໃຊ້ບໍ່ໄດ້. ແສງແດດບໍ່ໄດ້ເລີຍ. ເອີ ມັນອາໄສ ສາມມື້ກໍສາມມື້ບໍ່ໄດ້ ສີ່ມື້ ສີ່ມື້ບໍ່ໄດ້. ໂອ້ ຢູ່ຊື່ໆເລີຍແຫຼະເນາະ. ຊື່ໆ ມີແຕ່ດັງໄຟນີ້ແຫຼະ. ໂອ້ ອາໄສແຕ່ດັງໄຟເພື່ອຄວາມສະຫວ່າງໄດ້ ເພິ່ນວ່າ. ເອີ ພໍ່ແມ່ພີ່ນ້ອງເອີຍ ອັນນີ້ຄືຄວັນໄຟເດ້ນີ້ ມີແມ່ນໝອກບໍ່ເລີຍຕົກເດ້. ນີ້ໆໆ ເພິ່ນດັງໄຟນີ້. ໂອ້ ເຢັນດີຢູ່ ພໍ່ແມ່ພີ່ນ້ອງ ຍາມຄ່ຳໆມານີ້ ອາກາດດີເນາະ ບ້ານເພິ່ນ ອາກາດດີຫຼາຍ. ເອົ້າ ຄລິບນີ້ກໍຊິໄດ້ອຳລາພາຈາກແລ້ວ ພໍ່ລຸງເອີຍ ເຮົາກໍຊິໄດ້ກັບເມືອກ່ອນເດີ ພໍ່ລຸງເດີ. ເອີ ທາງບ່າວໄສພ້ອມເນາະ. ເອີ ບ່າວໄສບໍ່ ບ່າວໄສ. ເອີ ບ່າວໄສເນາະ ມື້ໜ້າເຮົາຊິໃຫ້ບ່າວໄສນີ້ພາໄປຍ່າງເລາະໝູ່ບ້ານເພິ່ນຄັກແນ່ ພໍ່ແມ່ພີ່ນ້ອງເອີຍ. ຄລິບນີ້ກໍອຳລາພາຈາກແລ້ວ ໄປເມືອກ່ອນເດີ ບັດນີ້ເດີ. ມື້ໜ້າຈະຊິມາແວະຫຼິ້ນນຳເມືອ. ໄປ ກັບເມືອກ່ອນ ພໍ່ແມ່ພີ່ນ້ອງ. ຄ່ອຍຄ່ຳລົງແລງເດ້ ເພື່ອເມືອຮອດເຮືອນເຮົາກະມືດພຸ້ນແລ້ວ. ເອີ ເມືອກ່ອນເດີແມ່ປ້າເດີ. ເອີ ມື້ໜ້າຄັນມີຂ່າວດີກະຊິມາຫຼິ້ນນຳໃໝ່. ເອີ ເອີ ໄປ ໄປ ໄປ. ເພິ່ນວ່າເຂົ້ານ້ຳຊ້ຳປາກະອຶດຢາກໝາກແພງໄດ້ ເພິ່ນວ່ານະ. ແຕ່ວ່າເພິ່ນໄປແລະໄປປ່ຽນຢູ່ ພໍ່ແມ່ພີ່ນ້ອງເນາະ. ໄປ ຄລິບນີ້ກະກັບເມືອແລ້ວ. ຕອນນີ້ກໍບ່າວຫວ່າງຊິໄດ້ກັບເມືອແລ້ວເດີ ພໍ່ແມ່ພີ່ນ້ອງເນາະ. ກັບອອກຈາກໝູ່ບ້ານແຫ່ງນີ້ແລ້ວເນາະ ກໍພໍດີມືດເນາະ ມືດຄ່ຳເລີຍເນາະ. ຕາເວັນຄ່ຳລົງ ມືຈົກກົງ ແລະຍ່າງເລາະບ້ານ ອ້າຍມັນຄົນຂີ້ຄ້ານ ຍ່າງເລາະບ້ານຫາຢຽບຕະຫ້ອຍໝາ. ໄປ ບ່າວຫວ່າງຮ້ອງເພງບໍ່ເປັນເນາະທຸກຄົນເອີຍ ຮ້ອງຫຼິ້ນໆໄປນີ້ແຫຼະ ພໍໄດ້ໃຫ້ FC ໄດ້ຊົມເບິ່ງນະ. ເອົາ ຄລິບວິດີໂອນີ້ກະເປັນຈັ່ງໃດເນາະ ກະຕິຊົມກັນໄດ້ເດີພໍ່ແມ່ພີ່ນ້ອງເນາະ ຕິຊົມກັນໄດ້. ບ່າວຫວ່າງເຮັດບໍ່ເຕັມທີ່ຢ່າງໃດຢ່າງໜຶ່ງ ກະຂໍໂທດຂໍອະໄພຫຼາຍໆເນາະ. ຄຳເວົ້າຄຳຈາຜິດພາດປະການໃດກໍຂໍໂທດຂໍອະໄພເນາະ. ຈະເປັນແນວໃດກໍຄອມເມັນມາໄດ້ ຄອມເມັນມາໄດ້ ດຽວບ່າວຫວ່າງກໍຈະເອົາໄປປ່ຽນແປງນະ. ໂອ້ ມາແຕ່ເຊົ້ານີ້. ໂອ້ ນາຍຊ່າງເບົາສວນຕະຫວານີ້ຫັ້ນ. ໂອ້ ເພິ່ນຍ່າງເມືອແລ້ວເນາະ. ຍ່າງເມືອແລ້ວ. ຍ່າງລັດປ່າເມີເນາະ. ເອົາ ໂຊກດີ ໂຊກດີຊັ້ນ. ໂອ້ ມາພໍ້ນາຍຊ່າງເຮັດເຮືອນບ່າວສວນ ພໍ່ແມ່ພີ່ນ້ອງ. ໂອ້ ເພິ່ນກະຊິກັບເມືອເຮືອນເພິ່ນແລ້ວເດ້. ອໍ ນາຍຊ່າງກະຢູ່ບ້ານໃຫຍ່ພຸ້ນແຫຼະເນາະ. ໄປ ເພິ່ນກະເມືອ ເຮົາກະເມືອຄືກັນແຫຼະ ພໍ່ແມ່ພີ່ນ້ອງ. ເມືອຄ່ຳກະຢ້ານຜີຫຼອກຄືກັນໄດ໋. ເມືອຜູ້ດຽວຊ້ຳອີກນີ້ຫັ້ນ. ໄປ ບາດນີ້ກັບເມືອລາວເມືອເຮືອນພຸ້ນແຫຼະ. ກັບເມືອເຮືອນເມືອຊານເຮົາເນາະ ພໍ່ແມ່ພີ່ນ້ອງ. ໄປ.